ມື້ນີ້ເຮົາຊິມາສາທິດເນາະ ສາທິດການລີດຜ້າກາວ. ທຳອິດເຮົາສີດນ້ຳໃສ່ເນາະ ແລ້ວກໍເປີດ. ອັນນີ້ຈະເປັນຜ້າກາວເນາະ ມັນຈະມີເມັດກາວຢູ່ນີ້ເນາະ. ຕົວທາງນີ້ມັນຈະບໍ່ມີເມັດກາວເນາະ ຕົວນີ້ເມັດກາວ ເຮົາກໍແປະໃສ່ເລີຍ. ມາສີດນ້ຳໃສ່ຜ້າກ່ອນເນາະ ເພື່ອໃຫ້ກາວມັນລະລາຍ. ຈາກນັ້ນເຮົາກໍເປີດເຕົາລີດເນາະ ເຕົາລີດບໍ່ໄດ້ຮ້ອນຫຼາຍເນາະ ເຮົາກໍຈ້ຳໃສ່ເລີຍ ເຮົາບໍ່ຂະຫຍັບເນາະ ຖ້າຂະຫຍັບເນາະ ມັນຈະເລື່ອນ ໃຫ້ກາວມັນລະລາຍ. ນັບປະມານ 30 ວິນາທີ 30 ນາທີ 30 ນາທີ ນັບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ແລ້ວກໍນັບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໜ້າຈະໄດ້ລະ. ເຮົາວາງໃສ່ເລີຍ ເຮົາບໍ່ຕ້ອງຖູໆໆນະ. ກຽມເບິ່ງວ່າມັນຊິຢູ່ບໍ່. ປະມານນີ້ເນາະ ນີ້ສັງເກດເລີຍ ຜ້າມັນຈະຢູ່ເນາະ ກາວມັນຈະຕິດໃສ່ນີ້ເລີຍເນາະ ປະມານນີ້ເດີ້.